ວັນທີ 22 ພະຈິກ 2025 ທີ່ຜ່ານມາ ຢູ່ສວນບັນດາເຜົ່າ ບ້ານດ່ານຊີ ເມືອງນາຊາຍທອງ ນະຄອນຫຼວງວຽງຈັນ ໄດ້ຈັດພິທີຄັດເລືອກນາງສາວເຜົ່າມົ້ງ ເພື່ອເຂົ້າຮອບ 20 ຄົນສຸດທ້າຍຂອງການປະກວດ ມິສມົ້ງວຽງທຽນ 2026 ຢ່າງເປັນທາງການ, ເຊິ່ງປີນີ້ມີນາງສາວເຜົ່າມົ້ງຈຳນວນ 29 ຄົນ ມາຈາກຫຼາຍເຂດເຂົ້າຮ່ວມການຄັດເລືອກ ພ້ອມກັບຄວາມຮູ້ຄວາມສາມາດ ແລະ ກິລິຍາມາລະຍາດ. ເຂົ້າຮ່ວມເປັນຄະນະກຳມະການໃນພິທີດັ່ງກ່າວ ໂດຍມີທ່ານ ສະຫວັນຄອນ ລາຊະມົນຕີ ອະດີດຮອງລັດຖະມົນຕີກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ແລະ ເປັນທີ່ປຶກສາສວນບັນດາເຜົ່າ, ທ່ານ ເຢເກີຢາ ນໍໂຈຈຸງຕົວ ອະດີດຮອງປະທານສູນກາງແນວລາວສ້າງຊາດ ທັງເປັນທີ່ປຶກສາສວນບັນດາເຜົ່າ, ທ່ານ ພູວົງ ພະມີສິດ ປະທານສວນບັນດາເຜົ່າ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ. ໃນການຄັດເລືອກໃນຄັ້ງນີ້ມີ 29 ໝາຍເລກ ແລະ ຄັດເລືອກເອົາ 20 ໝາຍເລກ ແລະ ຈະຄັດອອກເກົ້າໝາຍເລກ, ຈະຄັດເລືອກເອົາ 20 ໝາຍເລກ ເພື່ອເຂົ້າຮອບຄັດເລືອກໃນຮອບສຸດທ້າຍ. ໄດ້ປະກາດລາຍຊື່ນາງສາວ 20 ຄົນສຸດທ້າຍທີ່ເຂົ້າຮອບສຸດທ້າຍ ປະກອບມີ ໝາຍເລກ 02, 25, 09, 05, 07, 12, 10, 14, 13, 16, 11, 15, 17, 20, 18, 23, 19, 22, 24 ແລະ ໝາຍເລກ 21. ສຳລັບຮອບຊິງຊະນະເລີດການປະກວດ ມິສມົ້ງວຽງທຽນ 2026 ຈະໄດ້ຈັດຂຶ້ນໃນວັນທີ 14 ທັນວາ 2025 ໃນບັນຍາກາດສະຫຼອງບຸນນໍເປເຈົ້າ ປະຈຳປີ 2026 ທີ່ສວນບັນດາເຜົ່າ. ຜູ້ທີ່ໄດ້ຮັບຕຳແໜ່ງຊະນະເລີດຈະເປັນຕົວແທນຂອງເຜົ່າມົ້ງໃນນະຄອນຫຼວງວຽງຈັນ ເພື່ອຮ່ວມຂັບເຄື່ອນກິດຈະກຳ ແລະ ເຜີຍແຜ່ຮີດຄອງປະເພນີອັນດີງາມຂອງເຜົ່າມົ້ງໃຫ້ແກ່ສັງຄົມພາຍໃນ ແລະ ຕ່າງປະເທດໄດ້ຮັບຮູ້ຫຼາຍຂຶ້ນ. ພາຍໃນງານຄັ້ງນີ້, ຜູ້ເຂົ້າຮ່ວມຍັງໄດ້ຮັບຊົມການເດີນແບບຂອງນາງສາວຜູ້ເຂົ້າປະກວດ ໄປຄວບຄູ່ກັບການສະແດງສິລະປະຈາກນັກສະແດງສວນບັນດາເຜົ່າ ໃນບັນຍາກາດທີ່ເຕັມໄປດ້ວຍບັນຍາກາດແຫ່ງຄວາມຄຶກຄື້ນ ປະກອບສຽງເຊຍຢ່າງເບີກບານມ່ວນຊື່ນ ແລະ ມີຄວາມໝາຍ.